ນັບຕັ້ງແຕ່ປີ 1931 ເປັນຕົ້ນມາ, ເວລາທີ່ເຄື່ອງແທກຄວາມເມົາທີ່ເອີ້ນວ່າ Drunkometer ອັນທຳອິດໄດ້ຖືກນຳມາທົດລອງໂດຍພວກເຈົ້າໜ້າທີ່ຕຳຫຼວດໃນສະຫະລັດ. ພວກເຈົ້າໜ້າທີ່ຕຳຫຼວດຢູ່ໃນທົ່ວໂລກໄດ້ພາກັນນຳໃຊ້ການກວດໂດຍເຄື່ອງແທກປະລິມານແອລກໍຮໍໃນລົມຫາຍໃຈຂອງພວກຂັບລົດທີ່ເມົາ. ໃນຂະນະດຽວກັນ, ພວກທ່ານໝໍກໍຄົ້ນພົບວ່າ ເຂົາເຈົ້າສາມາດນຳໃຊ້ເຄື່ອງແທກປະລິມານແອລກໍຮໍໃນລົມຫາຍໃຈ ຫຼື Breathalyzer ຄົ້ນຫາພະຍາດຕ່າງໆ, ນັບແຕ່ໂລກມາເລເຣຍໄປຫາມະເຮັງ. George Putic ນັກຂ່າວ VOA ມີລາຍງານກ່ຽວກັບເລື່ອງນີ້, ຊຶ່ງໄຊຈະເລີນສຸກ ຈະນຳເອົາລາຍລະອຽດມາສະເໜີທ່ານເປັນພາສາລາວໃນອັນດັບຕໍ່ໄປ. ອີງຕາມບັນດານັກວິທະຍາສາດ, ໃນແຕ່ລະປີ ມີຄົນເກືອບ 300 ລ້ານຄົນໄດ້ຮັບຢາຕ້ານໂລກມາເລເຣຍ, ເຖິງແມ່ນວ່າຜູ້ຄົນສ່ວນໃຫຍ່ແມ່ນພຽງແຕ່ເປັນພວກທີ່ສົງໄສວ່າຈະເປັນໂລກນີ້ເທົ່ານັ້ນ. ໃນປັດຈຸບັນນີ້, ເຄື່ອງວັດແທກລົມຫາຍໃຈທີ່ມີລາຄາຖືກນັ້ນ ແມ່ນກຳລັງໄດ້ຮັບການພັດທະນາຂຶ້ນທີ່ມະຫາວິທະຍາໄລວໍຊິງຕັນ ໃນນະຄອນເຊັນລູອິສ ລັດມິດຊູຣີ ທີ່ສາມາດບົ່ງບອກວ່າ ພວກທີ່ປ່ວຍເປັນໂລກເທົ່ານັ້ນ ຈຶ່ງຈະສາມາດຮັບການປິ່ນປົວໄດ້. ເຄື່ອງວັດແທກນີ້ຈະເປັນເຄື່ອງມືທີ່ທົນທານ, ເໝາະສົມໃນການປະຕິບັດໜ້າທີ່ທີ່ມີຊັບພະຍາກອນຈຳກັດທີ່ວາງແຜນໄວ້ ແລະ ມັນກໍບໍ່ຕ້ອງອາໄສພວກທີ່ສັງເກດການທີ່ມີປະສົບການ ຫຼື ເປັນຜູ້ທີ່ໄດ້ຮັບການຝຶກແອບໃນການນຳໃຊ້ເຄື່ອງວັດແທກນີ້. ເຄື່ອງວັດລົມຫາຍໃຈກ່ຽວກັບມາເລເຣຍນີ້ຈະສາມາດກວດເຫັນສານປະກອບທີ່ປ່ອຍອອກມາໂດຍເຊື້ອກາຝ້າຂອງໂລກມາເລເຣຍບໍ່ດົນຫຼັງຈາກທີ່ມັນໄດ້ຕິດຕໍ່ເປັນໂລກຢູ່ໃນຮ່າງກາຍຂອງຜູ້ປ່ວຍນັ້ນແລ້ວ ແລະ ນັ້ນໝາຍຄວາມວ່າຜູ້ປ່ວຍຈະໄດ້ຮັບການປິ່ນປົວຢ່າງທັນດ່ວນ. ການທົດສອບຂັ້ນຕົ້ນແມ່ນມີຂຶ້ນໃນປະເທດມາລາວີ, ຊຶ່ງຜົນອອກມາແມ່ນຖືກຕ້ອງ 100 ເປີເຊັນຢ່າງບໍ່ໜ້າເຊື່ອ ໃນການວິນິດໄສໂລກທີ່ຮ້າຍແຮງນີ້. ໃນຂະນະດຽວກັນ, ເຄື່ອງວັດແທກລົມຫາຍໃຈກ່ຽວກັບໂລກມະເຮັງປອດທີ່ກຳລັງພັດທະນາຂຶ້ນມາໃນຫຼາຍໆປີນັ້ນ ແມ່ນນ້ອຍລົງ ແລະ ແມ່ນຢຳຫຼາຍຂຶ້ນ. ສິ່ງທີ່ພວກເຮົາສາມາດເຮັດໄດ້ນັ້ນແມ່ນການນຳໃຊ້ເທັກໂນໂລຊີແນວໃໝ່ ຫຼື Microchip Technology ທີ່ສາມາດຈັດທຳເຄື່ອງວັດແທກໃຫ້ນ້ອຍລົງ. ຄືກັນກັບໂລກອື່ນໆນັ້ນ, ການວິນິດໄສໂລກມະເຮັງປອດໄດ້ແຕ່ຕອນຫົວທີ ແມ່ນມີໂອກາດເພີ່ມຂຶ້ນໃນການທີ່ຈະມີຊີວິດຢູ່ລອດໄດ້ ແລະ ເຄື່ອງວັດແທກລົມຫາຍໃຈກໍຍັງສາມາດກວດເຫັນສານເຄມີແມ່ນແຕ່ປະລິມານພຽງນ້ອຍໆຂອງພະຍາດດັ່ງກ່າວໄດ້. ພວກນັກຄົ້ນຄວ້າກ່າວວ່າ ເຄື່ອງວັດແທກອັນໃໝ່ນີ້ສາມາດໃຊ້ກັບທຸກຄົນໄດ້, ບໍ່ແມ່ນພຽງແຕ່ສຳລັບບັນດາທ່ານໝໍເທົ່ານັ້ນ. ປັດຈຸບັນນີ້ ເຄື່ອງວັດແທກໂລກມະເຮັງປອດແມ່ນກຳລັງທຳການທົດລອງໃນໂຮງໝໍ 17 ແຫ່ງຢູ່ອັງກິດ ແລະ ຄາດຫວັງວ່າຈະນຳອອກວາງຕະຫຼາດພາຍໃນປີ 2017 ນີ້. ພວກນັກວິທະຍາສາດແມ່ນກຳລັງພັດທະນາເຄື່ອງວັດລົມຫາຍໃຈທີ່ສາມາດວິນິດໄສໂລກປອດບວມ ແລະ ໂລກປອດແຫ້ງອີກດ້ວຍ. ໄຊຈະເລີນສຸກ VOA.